ການທີ່ອາເມລິກາຂຶ້ນກຳແພງພາສີໄປທົ່ວໂລກເນາະ ຕາມການຄາດປະມານ ຄິດວ່າເປັນການສ້າງທະນາການໄປທົ່ວໂລກເນາະ ເຮັດໃຫ້ທົ່ວໂລກຕໍ່ຕ້ານເງິນໂດລາເນາະ ແລ້ວກະຕໍ່ຕ້ານສິນຄ້າ ແລະ ການບໍລິການເນາະ ເຮັດໃຫ້ເງິນໂດລານີ້ອ່ອນຄ່າ. ຖ້າວ່າເງິນໂດລາອ່ອນຄ່າຢູ່ປະມານໃນເກນ 20 ເຖິງ 30 ເປີເຊັນເນາະ ຈະເຮັດໃຫ້ອາເມລິກາເນາະ ຝ່າຍລັດຖະບານອາເມລິກາຖືກຫັກລົບໜີ້ໄປອັດຕະໂນມັດເນາະ. ອັນນີ້ແມ່ນລະບຸໄວ້ໃນທິດສະດີເນາະ ຂອງເສດຖະສາດມະຫາພາກ. ແຕ່ຖ້າລັດຖະບານອາເມລິກາເຮັດໃຫ້ເງິນໂດລານີ້ອ່ອນຄ່າລົງແຕ່ຝ່າຍດຽວ ກໍຈະເກີດຂຶ້ນເນາະ ແຮງຕໍ່ຕ້ານຈາກພາຍໃນອາເມລິກາເອງເນາະ ຈາກປະຊາຊົນ ຈາກພໍ່ຄ້າຊາວຂາຍເນາະ ຈາກນັກລົງທຶນພາຍໃນອາເມລິກາເອງເນາະ ຫຼືວ່າພາຍໃນລັດຖະບານອາເມລິກາເອງເນາະ. ດັ່ງນັ້ນ ທີ່ຈິງແລ້ວເນາະ ການອ່ອນຄ່າຂອງເງິນນະ ຫຼືວ່າ inflation ເນາະ ທາງລັດຖະບານຈະໄດ້ຂໍ້ໄດ້ປຽບ. ຍ້ອນຫຍັງ? ຍ້ອນວ່າໃນທາງທີ່ຈິງແລ້ວ ການອ່ອນຄ່າຂອງເງິນມັນເຮັດໃຫ້ການຫັກລົບໜີ້ເນາະ ໂດຍອັດຕະໂນມັດ ເຮັດໃຫ້ມີການຫັກລົບໜີ້ຂຶ້ນອັດຕະໂນມັດເນາະ. ແຕ່ວ່າປະຊາຊົນທົ່ວໄປ ພໍ່ຄ້າຊາວຂາຍ ນັກລົງທຶນ ຈະໄດ້ຮັບຜົນກະທົບມາເລີຍເນາະ. ແລະ ຝ່າຍລັດຖະບານກໍຈະມີການເສຍເຄຣດິດເນາະ ເສຍເຄຣດິດຕໍ່ທົ່ວໂລກເນາະ ເສຍເຄຣດິດທີ່ວ່າຄວາມໜ້າເຊື່ອຖື. ແຕ່ວ່າໃນຖານະທີ່ອາເມລິກາເນາະ ເປັນປະເທດມະຫາອຳນາດຢູ່ແລ້ວເນາະ ສາມາດວາງເກມສ້າງແຜນກອບກູ້ເຄຣດິດນັ້ນຄືນໄດ້ງ່າຍຢູ່ແລ້ວເນາະ. ແລະ ອີກຢ່າງ ລັດຖະທຳມະນູນຂອງອາເມລິກາແມ່ນບໍ່ອະນຸຍາດໃຫ້ປະທານາທິບໍດີ ຫຼືວ່າລັດຖະບານເຂົ້າແຊກແຊງເນາະ Federal Reserve ເນາະ ເພາະວ່າມັນເປັນໝາກຫົວໃຈສູນກາງຂອງອາເມລິກາເນາະ. ດັ່ງນັ້ນລັດຖະບານຈະແຊກແຊງບໍ່ໄດ້ເນາະ ປະທານາທິບໍດີແຊກແຊງໂດຍກົງບໍ່ໄດ້ເນາະ. ດັ່ງນັ້ນການສ້າງທະນາການເນາະ ບີບບັງຄັບຈາກພາຍນອກ ຈຶ່ງເປັນປັດໄຈສຳຄັນເນາະ ໃນການທີ່ວ່າເດີນເກມລຸກເນາະ ຕໍ່ເປົ້າໝາຍເນາະ ຂອງລັດຖະບານໃດໜຶ່ງ.